ສະບາຍດີທຸກຄົນ, ມື້ນີ້ເຮົາຈະມາທົດລອງຊື້ໝາກຖົ່ວລຽນໄປກິນລອງເບິ່ງເນາະ. ເຮົາກໍບໍ່ຄ່ອຍໄດ້ຊື້ດອກ, ດົນໆໄດ້ຊື້ບາດໜຶ່ງ. ອັນນີ້ລະແມ່ນໝາກຖົ່ວລຽນຢູ່ທີ່ໄຊຍະບູລີເນາະ, ເບິ່ງວ່າເພິ່ນຈະຂາຍໜ່ວຍໜຶ່ງ ຫຼື ກິໂລໜຶ່ງປະມານເທົ່າໃດ. ໄປຕິດຕາມນຳກັນ. ງາມຢູ່ ງາມຢູ່ ໝາກຖົ່ວລຽນເນາະ. ບໍ່ຮູ້ເພິ່ນຂາຍໂລເທົ່າໃດນີ້. ແຕ່ວ່າໂຕສົດນີ້ກະຄັກຢູ່ເນາະ. ອັນນີ້ແມ່ນ 300,000 ຕໍ່ມາ 310,000 ຕໍ່ມາ 350,000 ເນາະ. ແຕ່ວ່າແບບນີ້ນີ້ ບໍ່ມີຄວາມສ່ຽງເນາະ ເພາະວ່າເຫັນຢູ່ແລ້ວເດີ. ດຽວລອງຖາມແມ່ຄ້າເບິ່ງ. ຄັນຂາຍເປັນໜ່ວຍ ມັນຂາຍແນວໃດ? ຂາຍເປັນໜ່ວຍຄືນີ້ ໂລ 170,000 ຫວາ? ເອີ ໂລ 170,000. ແໝ ໂຕໃດຊິຄັກກວ່າກັນລະເນາະ? ແລ້ວແຕ່ຜູ້ມັກ ຜູ້ມັກ. ບໍ່ ໝາຍເຖິງເວລາໄປປອກແລ້ວມັນເປະໆບໍ່? ສົມມຸດຄືນີ້ເລີຍ ປະມານຈັກໂລນີ້? 2 ໂລຫວາ? 2 ໂລປາຍ. 2 ໂລປາຍ 170,000 170,000 2 ໂລປາຍກໍປະມານ 400,000 ເນາະ. ແຕ່ມັນໜັກນຳໜ່ວຍອັນນີ້ມັນນັ້ນເນາະ. ຄັນວ່າຢາກເລືອກເນື້ອເລີຍ ຊິໄປເລືອກແບບນັ້ນ. ແມ່ນ ຖ້າເລືອກເນື້ອເລີຍແບບນີ້ໄດ້ເປະໆເດ້. ອັນນີ້ 3 ໂລ 2 ຂີດ. ແມ່ນບໍ່? 542,000. ນີ້ແລ້ວ ໜ່ວຍດຽວນີ້ແມ່ນ 500,000 ເທົ່າໃດເກາະ? 542,000 ໜ່ວຍໜຶ່ງເນາະ. ແມ່ນ. ແຕ່ວ່າປອກມາແທ້ເນື້ອງາມ ໜ້າຮ້ານເລີຍ. ສະຫຼຸບເຈົ້າຂອງຮ້ານຮັບປະກັນເນາະ 550,000 ເນາະ. 550,000 ໜ່ວຍດຽວ 550,000 ໂອເຄ. ເວລາໄປຂໍເຂົາເຈົ້າກໍຖ່າຍວິດີໂອໄວ້. ຖ້າມັນເນົ່າ ຄັນເນົ່າມາສົ່ງຄືນໂລດເນາະ. ແມ່ນ ເອີ ຮັບປະກັນ. ປ່ຽນເອົາໜ່ວຍໃໝ່. ເອົາ ແມ່ຄ້າຮັບປະກັນລະ 550,000. ຈົນເນົ່າເດ້. ໂອເຄ. ເອົາໄປປອກກິນເລີຍ ເພາະວ່າມັນສຸກ. ແມ່ນໆ ກິນແລ້ວ.